ແນໃສ່ເພີ່ມທະວີຄວາມສັກສິດຂອງການຄຸ້ມຄອງເອກະສານຢັ້ງຢືນການສຶກສາ, ປະກາສະນີຍະບັດ ແລະ ວຸດທິການສຶກສາຂອງພະນັກງານລັດຖະກອນທຸກຂະແໜງການໃນທົ່ວແຂວງ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ເຂັ້ມງວດ, ສາມາດສະກັດກັ້ນ ແລະ ແກ້ໄຂສະພາບປາກົດການຫຍໍ້ທໍ້ໃຫ້ໄດ້ຄຸນນະພາບ. ວັນທີ 21 ມີນານີ້ ທີ່ຫ້ອງວ່າການປົກຄອງແຂວງ, ຄະນະກວດກາເອກະສານຢັ້ງຢືນການສຶກສາ ໄດ້ປຶກສາຫາລືການກວດກາຄືນປະກາສະນີຍະບັດ ແລະ ວຸດທິການສຶກສາຂອງພະນັກງານລັດຖະກອນທຸກຂະແໜງການທົ່ວແຂວງ ແຕ່ປີ 2006 ເຖິງປັດຈຸບັນ. ໂດຍການເປັນປະທານຂອງທ່ານ ຈອມສີ ລັດຕະນາປັນ ຮອງເຈົ້າແຂວງແຂວງບໍ່ແກ້ວ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ກົມກອງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຜ່ານມະຕິຕົກລົງຂອງທ່ານເຈົ້າແຂວງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ກອງເລຂາ ກວດກາເອກະສານຢັ້ງຢືນການສຶກສາ, ປະກາສະນີຍະບັດ, ວຸດທິການສຶກສາຂອງພະນັກງານລັດຖະກອນທຸກຂະແໜງການໃນທົ່ວແຂວງ ແຕ່ປີ 2006 ຮອດປັດຈຸບັນ. ການກວດກາເອກະສານຢັ້ງຢືນການສຶກສາ, ປະກາສະນີຍະບັດກ່ອນຮັບນັກຮຽນ, ນັກສຶກສາໃໝ່ເຂົ້າຮຽນ, ກວດກາປະກາສະນີຍະບັດກ່ອນຮັບລັດຖະກອນໃໝ່, ກວດກາປະກາສະນີຍະບັດຈົບຊັ້ນມັດທະຍົມສຶກສາຕອນຕົ້ນ, ຈົບຊັ້ນມັດທະຍົມສຶກສາຕອນປາຍ, ປະກາສະນີຍະບັດຂອງໂຮງຮຽນເຕັກນິກວິຊາຊີບ, ວິທະຍາໄລເຕັກນິກ, ວິທະຍາໄລຄູ ແລະ ອື່ນໆ. ບັນດາຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ການຈັດຕັ້ງປະຕິບັດວຽກງານດັ່ງກ່າວ ໃຫ້ໄດ້ຕາມການກຳນົດວັນເວລາສົ່ງແບບຟອມເກັບກຳຂໍ້ມູນຂອງພະນັກງານລັດຖະກອນທີ່ເຂົ້າການນັບແຕ່ປີ 2006 ເປັນຕົ້ນມາ ໃນຂອບເຂດທົ່ວແຂວງ.